ສາມ ສອງ ໜຶ່ງ ສວຍງາມ. ມື້ນີ້ຕະຫຼາດວັນພຸດເນາະ ວັນທີ 1 ເລີຍມື້ນີ້ເນາະ ວັນທີ 1 ເລີ່ມຕົ້ນເດືອນໃໝ່ ວັນທີ 1 ເດືອນ 7 2026 ຕອນນີ້ 6 ໂມງເນາະ ຂາຍແລງເນາະ ມານັ່ງຫຼິ້ນ ໂອ້ ແຄມນ້ຳເນາະ ບັນຍາກາດດີແຮງຕອນນີ້ ບັນຍາກາດດີແຮງເນາະ. ມາ ບັນຍາກາດດີໆແບບນີ້ ດຽວມາຈັດສັກໜຶ່ງອໍເດີພໍເນາະ ຂໍອໍເດີດຽວພໍເນັ້ນໆເນາະ. ດຽວເບິ່ງກ່ອນວ່າກາບໃດງາມ ອັນນີ້ກາບສຸຍເນາະ. ໂອ້ BNB ເບິ່ງບິດຄອຍ ມາ ຂ້ອຍຈະເທຣດໃນກາບຂອງກາບສຸຍເນາະ ກາບສຸຍ ຕອນນີ້ກຳລັງປັບໂຕຂຶ້ນໄປເນາະ. ມາ ໄມ້ນີ້ເອົາປາຍມັນໄປເລີຍເນາະ 354 354 ຫຼຽນ ໄມ້ນີ້ຈັດປາຍມັນໄປເລີຍ ບາຍເລີຍ ອໍເດີນີ້ ຊື້ຂຶ້ນໄປເລີຍ ຊື້ຂຶ້ນໄປເລີຍ. ດຽວມາເບິ່ງນຳກັນວ່າ ອໍເດີນີ້ຈະຂຶ້ນໄປປິດຂຽວໃຫ້ຂ້ອຍໄດ້ບໍ່ ກັບບັນຍາກາດດີໆແບບນີ້ເນາະ ບັນຍາກາດດີໆແບບນີ້ລູກ ຂໍງາມໆ ເວລາອີກ 10 ປາຍກວ່າວິນາທີ ງາມໆ ລູກ ອໍເດີນີ້ງາມໆ 10 9 8 7 6 5 4 3 2 1 ສວຍງາມ ສວຍງາມ. ໂອ້ ກັບບັນຍາກາດດີໆແບບນີ້ ນີ້ແຫຼະ ບັນຍາກາດດີ ອາລົມດີເນາະ ການວິເຄາະກະແມ່ນຍຳເນາະ. ຄລິບນີ້ເນາະ ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາເນາະ ໃຫ້ກັບຄົນທີ່ຢູ່ໃນວົງການນີ້. ສຸດທ້າຍທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ເນາະ ເພາະວ່າຄວາມສ່ຽງສູງແຮງ. ສຶກສາໃຫ້ດີໆກ່ອນລົງທຶນ ເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.